ຂ່າວກິລາພິເສດ, ທີມຊາດລາວ U17 ສ້າງປະຫວັດສາດຊະນະທີມຊາດໄທ 3 ປະຕູຕໍ່ 2 ໃນເກມການແຂ່ງຂັນກິລາຊິງແຊ້ມເອຊຽນ U17 Boys Championship 2026. ສະບາຍດີຜູ້ຟັງທຸກທ່ານ, ມື້ນີ້ພວກເຮົາມີຂ່າວດີທີ່ສຸດສຳລັບວົງການກິລາຟຸດບອນລາວ, ໂດຍສະເພາະແຟນບານຊາວລາວທົ່ວປະເທດ ເມື່ອທີມຊາດລາວ U17 ສາມາດສ້າງຜົນງານອັນຍິ່ງໃຫຍ່ ເອົາຊະນະທີມຊາດໄທ U17 ດ້ວຍຄະແນນ 3 ປະຕູຕໍ່ 2 ໃນເກມການແຂ່ງຂັນທີ່ສຳຄັນຮອບແບ່ງກຸ່ມ, ພ້ອມກັບຂຶ້ນເປັນອັນດັບໜຶ່ງຂອງກຸ່ມດ້ວຍ 7 ຄະແນນຈາກ 3 ນັດ. ນີ້ແມ່ນໄຊຊະນະທີ່ສຳຄັນຫຼາຍ ແລະ ສ້າງຄວາມພາກພູມໃຈໃຫ້ແກ່ຊາວລາວທົ່ວປະເທດ, ເພາະການທີ່ເອົາຊະນະທີມຊາດໄທໃນເວທີອາຊຽນ ບໍ່ແມ່ນເລື່ອງງ່າຍໆ, ແຕ່ນັກເຕະບານໜຸ່ມລາວຂອງພວກເຮົາໄດ້ພິສູດໃຫ້ເຫັນແລ້ວວ່າ ດ້ວຍຫົວໃຈ, ຄວາມສາມັກຄີ ແລະ ການສູ້ຢ່າງບໍ່ມີວັນຍອມແພ້, ທຸກຢ່າງສາມາດເປັນໄປໄດ້. ໃນການແຂ່ງຂັນນັດນີ້, ທີມຊາດໄທເປັນຝ່າຍຂຶ້ນນຳໄປກ່ອນໂດຍໄດ້ປະຕູຕັ້ງແຕ່ໃນນາທີທີ 14 ຈາກຜູ້ຫຼິ້ນໝາຍເລກທີ່ສຳຄັນຂອງທີມຊາດໄທ, ເຮັດໃຫ້ແຟນບານທີມຊາດໄທໄດ້ເລີ່ມມີຄວາມຫວັງ, ແຕ່ທີມຊາດລາວບໍ່ໄດ້ຫວັ່ນໄຫວ. ນັກກິລາທີມຊາດລາວຂອງພວກເຮົາກໍຖືວ່າຍັງຫຼິ້ນດ້ວຍວິໄນ, ຄຸມເກມ ແລະ ຄ່ອຍໆສ້າງໂອກາດບຸກເຂົ້າໄປໃສ່ຄູ່ແຂ່ງ, ຈົນຮອດໃນນາທີທີ 53 ສາມາດຍິງປະຕູຕີສະເໝີໃຫ້ກັບທີມຊາດລາວເປັນ 1 ປະຕູຕໍ່ 1. ສຽງເຊຍດັງສະໜັ່ນທົ່ວສະໜາມ ແລະ ກາຍເປັນຈຸດເລີ່ມຕົ້ນຂອງຄວາມຫວັງຂອງທີມຊາດລາວຂອງພວກເຮົາ. ຫຼັງຈາກນັ້ນທີມຊາດໄທໄດ້ພະຍາຍາມກັບມາ ແລະ ສາມາດຍິງປະຕູຂຶ້ນນຳອີກຄັ້ງໃນນາທີທີ 62 ເຮັດໃຫ້ສະກໍກາຍເປັນ 2 ປະຕູຕໍ່ 1. ແຕ່ທີມຊາດລາວຂອງພວກເຮົາກໍບໍ່ຍອມແພ້, ຍິ່ງສະແດງໃຫ້ເຫັນພະລະກຳລັງ, ພະລັງໃຈຂອງນັກກິລາທີມຊາດລາວຂອງພວກເຮົາ. ພະເອກຂອງເກມນີ້ຄືມິສເຕີ ສີສົມບັດ, ຜູ້ທີ່ລະເບີດຟອມທີ່ຮ້ອນແຮງທີ່ສຸດໃນເວລານີ້, ຍິງສອງປະຕູຕິດຕໍ່ກັນໃນນາທີທີ 71 ແລະ ໃນນາທີທີ 76 ພາທີມຊາດລາວຂອງພວກເຮົາກັບມານຳເປັນ 3 ປະຕູຕໍ່ 2 ຢ່າງສຸດມັນ. ທັງສອງປະຕູນີ້ເປັນປະຕູທີ່ມີຄ່າທີ່ສຸດສຳລັບທີມຊາດລາວຂອງພວກເຮົາ, ເພາະວ່າບໍ່ພຽງແຕ່ເຮັດໃຫ້ທີມຊາດລາວຊະນະ, ແຕ່ຍັງເປັນການປະກາດທາງອາຊຽນໃຫ້ເຫັນແລ້ວວ່າ ບານເຕະທີມຊາດລາວຂອງພວກເຮົາກໍໄດ້ມີການພັດທະນາຢ່າງບໍ່ຢຸດຢັ້ງ ແລະ ມີການພັດທະນາຢ່າງໜ້າປະທັບໃຈທີ່ສຸດໃນເວລານີ້. ເມື່ອສຽງໝາກຫວີດສຸດທ້າຍໄດ້ດັງຂຶ້ນ, ຈົບເກມ, ທີມຊາດລາວສາມາດເອົາຊະນະທີມຊາດໄທໄປໄດ້ 3 ປະຕູຕໍ່ 2. ບັນດານັກກິລາ, ບັນດານັກເຕະ, ຄູຝຶກ ແລະ ທີມງານຕ່າງໆ ໄດ້ສະແດງຄວາມດີອົກດີໃຈຢ່າງເຕັມທີ່. ພາບການກອດກັນຂອງນັກກິລາ ແລະ ຄູຝຶກ ກາຍເປັນພາບແຫ່ງຄວາມປະທັບໃຈທີ່ສຸດ ທີ່ແຟນບານຊາວລາວຂອງພວກເຮົາຈະຈົດຈຳໄປຈົນຊົ່ວນິລັນດອນ. ຫຼັງຈາກຈົບສາມນັດ, ຕາຕະລາງການແຂ່ງຂັນສະແດງໃຫ້ເຫັນແລ້ວວ່າທີມຊາດລາວ U17 ຢູ່ອັນດັບທີໜຶ່ງຂອງກຸ່ມ. ລົງແຂ່ງຂັນສາມນັດ ສາມາດເອົາຊະນະສອງນັດ ແລະ ສະເໝີໜຶ່ງນັດ, ບໍ່ແພ້ທີມຊາດໃດເລີຍໃນປັດຈຸບັນນີ້. ຍິງໄດ້ທັງໝົດເຈັດປະຕູ, ເສຍຫ້າປະຕູ ແລະ ມີຜົນຕ່າງບວກສອງປະຕູ ແລະ ເກັບໄດ້ 7 ຄະແນນເຕັມຄຸນຄ່າ. ອັນດັບທີສອງແມ່ນທີມຊາດມຽນມາ U17 ມີ 4 ຄະແນນ, ອັນດັບສາມແມ່ນທີມຊາດໄທ U17 ມີ 3 ຄະແນນ ແລະ ອັນດັບທີສີ່ແມ່ນທີມຊາດຟີລິບປິນ ມີ 3 ຄະແນນເຊັ່ນດຽວກັນ. ຜົນງານນີ້ບໍ່ແມ່ນພຽງຕົວເລກໃນຕາຕະລາງ, ແຕ່ເປັນຫຼັກຖານອ້າງອີງໃຫ້ເຫັນແລ້ວວ່າ ການພັດທະນາບານເຕະທີມຊາດລາວຂອງພວກເຮົາໃນລະດັບເຍົາວະຊົນກໍກຳລັງໄປໃນທິດທາງທີ່ດີທີ່ສຸດ. ການລົງທຶນໃນລະບົບຝຶກຊ້ອມ, ການໃຫ້ໂອກາດແກ່ນັກເຕະໜຸ່ມນ້ອຍ ແລະ ການສົ່ງເສີມຢ່າງຈິງຈັງ ກຳລັງເລີ່ມອອກດອກອອກຜົນ. ແຟນບານຊາວລາວທົ່ວປະເທດຕ່າງພາກັນຮ່ວມກັນສົ່ງກຳລັງໃຈໃຫ້ກິລານັກເຕະຊຸດນີ້, ເພາະທຸກຄົນເຫັນແລ້ວວ່າພວກເຂົາບໍ່ໄດ້ຫຼິ້ນເພື່ອຕົນເອງເທົ່ານັ້ນ, ແຕ່ຫຼິ້ນເພື່ອທຸງຊາດລາວ, ເພື່ອຄວາມຝັນຂອງປະເທດລາວ ແລະ ເພື່ອສຽງເຊຍຂອງຄົນລາວທຸກຄົນ. ຄວາມຫວັງໃນການເຂົ້າຮອບຕໍ່ໄປຂອງທີມຊາດລາວ U17 ກຳລັງເປີດກວ້າງ ແລະ ຖ້າຫາກວ່າທີມຊາດລາວຂອງພວກເຮົາຮັກສາຟອມການຫຼິ້ນແບບນີ້ໄດ້ດີຕະຫຼອດໄປ, ໂອກາດໃນການສ້າງປະຫວັດສາດໜ້າໃໝ່ກໍບໍ່ຢູ່ໄກເກີນໄປເຊັ່ນດຽວກັນ. ສຸດທ້າຍນີ້ ຂໍສົ່ງແຮງໃຈໃຫ້ທີມຊາດລາວ U17 ທຸກຄົນ, ຂໍໃຫ້ສູ້ຕໍ່ໄປ, ຮັກສາຄວາມມຸ່ງໝັ້ນ ແລະ ຄວາມພາກພູມໃຈໃນຄວາມເປັນລາວ ເພື່ອປະເທດລາວ, ເພື່ອປະເທດຊາດຕໍ່ໄປ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຟັງ ແລະ ຮັບຊົມ. ພົບກັນໃໝ່ໃນຂ່າວຄັ້ງຕໍ່ໄປ. ສະບາຍດີ.